ນີ້ມາແຕ່ສົ່ງໄກ່ແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນໂຕນີ້ລູກ ຂາທັງກອງໂຕດຳໂຕນ້ອຍ. ບໍ່ ມັນຢູ່ໃນນີ້ນະ ນີ້ພໍ່ພັບໄວ້ນີ້. ຫາເບິ່ງດູ ນີ້ ທຸລຽນນີ້ ຜູ້ເພິ່ນຂາຍເພິ່ນຊິຮູ້ເນາະ ພໍ່ແມ່ພີ່ນ້ອງ. ນີ້ ກັບນີ້ຄືວ່າປະມານ 400 ຫຼື 500 ບາດ ພໍ່ແມ່ພີ່ນ້ອງເອີຍ. ນີ້ ຊື້ນຳສ່ຽວ. ເປັນຈັ່ງໃດນ້ອງນຸ້ຍ ແຊບບໍ່? ຊື້ມາໃຫ້ນ້ອງນຸ້ຍໂດຍສະເພາະ ວ່າຈົ່ມຢາກບັກທຸລຽນ. ນ້ອງນາງເດ ແຊບບໍ່? ກິນແບບຈຸກໆເລີຍ. ສ່ຽວແຕ່ຮຽນນຳກັນ ພໍ່ແມ່ພີ່ນ້ອງ. ເອົາມາທອນນຸ້ຍ ພໍ່ຊິເອົາໄປກິນແລ້ວ ແລ້ວກໍຊິໄປຂາຍໄກ່ໄດ໋ນີ້. ໄປຊື້ໄກ່ອີກ ບໍ່ແມ່ນໄປຂາຍ ພໍ່ແມ່ພີ່ນ້ອງເອີຍ. ຂາຍ ຊື້ໄກ່ ມື້ເຊົ້ານີ້ກໍໄດ້ປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ກຳລິກຳໄລກໍບໍ່ໄດ້ຫຼາຍດອກ. ຍັງແຫຼະ ພໍ່ໄວ້ໃສນໍ ຂາຕັ້ງກ້ອງ. ປ້າ ນ້ອງນຸ້ຍກໍກາງມຸ້ງນອນກັບນ້ອງ ບອກກາງມຸ້ງ. ຂາຕັ້ງກ້ອງຢູ່ແຖວນີ້ແຫຼະນະ ຂາຕັ້ງກ້ອງນະ. ຢູ່ແຖວໃດ? ອີນາງຈັບໄປກິນນີ້ນະ. ເອົາ ຈັບໄປບົນຫົວເຮົານີ້ນະ. ມັນໃສແຫຼະ ເອົາມາໄວ້ ເອົາມານະແມ່. ຮະ ນ້ອງນຸ້ຍແປງບ່ອນນອນເອງນີ້ ເຫັນບໍ່ ພໍ່ແມ່ພີ່ນ້ອງ? ນີ້ ເອົາໄດ້ລະ ຫາເດ ເຫັນແລ້ວ ນີ້ ພໍ່ແມ່ພີ່ນ້ອງ ເຂົ້າກະໜຶ້ງໃສ່ໝໍ້ຫຸງເຂົ້າແນວນີ້ແຫຼະນີ້. ລືມຕະຫຼອດລົງໄປຕະຫຼາດນະ. ຢ່າພ້າວ ຢ່າພ້າວຫັກມັນແນວນັ້ນ ໝາຊິກິນນະລູກ. ລ້ຽງປາ ຫວານເນາະ ເຮົາກິນເລີຍເນາະ ຫວານເນາະ. ຊິ ໄປແມ່ ໄປແມ່ ປັງປັງ ນີ້ ແຊບບໍ່ນ້ອງນຸ້ຍ? ພໍ່ແພງນ້ອງນຸ້ຍ ເອົາອອກແດ່ເຈ້ຍນະ ຖິ້ມໄປໂຕພີ້. ລ້າງແລ້ວບໍ່ມືນະ ເຊະ. ຄວາມຮັກພໍ່ມີຕໍ່ລູກກໍສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ຊື້ມານີ້ ນ້ອງນຸ້ຍກໍກິນພຸ້ນ. ອໍ ແຊບບໍ່ນ້ອງນຸ້ຍ? ແຊບ. ຂໍລ້າງມືກ່ອນ. ນັ້ນສອງໄອ້ນ້ອງ ພໍ່ແມ່ພີ່ນ້ອງເອີຍ. ເຮີ້ຍ ຢ່າພາອອກເບິ່ງ ຜູ້ປິ່ນໜ້າໃສ່ກ້ອງພຸ້ນອີກລະ. ເບິ່ງ ເບິ່ງ ກິນແບບໃດນະ ເບິ່ງ ພໍ່ບີໃຫ້ເບິ່ງ ເບິ່ງ ເບິ່ງອີກລະ ມັນຊິເຫ່ຍລູກ ມັນຊິເຫ່ຍ. ເດ້ ນີ້ໂຕນ້ອຍນີ້ ເຈົ້າບໍ່ແພ້ ເອົາໂຕນ້ອຍລູກ ເອົາແພ້ກໍກິນ ກິນນະແມ່. ພໍ່ຊິກິນກັບເຂົ້າເດີ ພໍ່ແມ່ພີ່ນ້ອງເອີຍ ບໍ່ວ່າກັນເນາະ ເບິ່ງ ກິນທຸລຽນກັບເຂົ້າ ທຸລຽນເຂົ້າໜຽວ. ນີ້ໄປຊື້ໄກ່ຕໍ່ ຊື້ກະເບດເດີ ພໍໄດ້ຊື້ໃຫ້ລູກກິນ ເກືອບໜຶ່ງ 400-500 ບາດ. ຮຽນ ຕ້ອງໄປກິນໝາກທຸລຽນເລີຍນະ ຕາມເຈົ້າ. ກັບນີ້ເທົ່າກັບ 500 ບາດ ພໍ່ແມ່ພີ່ນ້ອງ ກິນແລ້ວ ແລ້ວກໍໄປອີກໄດ໋ນີ້ ບໍ່ໄດ້ຢູ່. ໂອ້ ແມ່ນພຽງອັນນີ້ ດື້ເນາະ. ໂອ້ ກິນປິ່ນກ້ອງໃສ່ກ້ອງພຸ້ນ ໃນມັນປະແມ່ນນີ້ ເອົາແມ່ນປູກ ກິນ. ກິນແບບຈຸກໆເນາະ. ປຸກໄປນ້ຳ ແມ່ນ. ແຊບ. ແລ້ວໄປຊື້ໄກ່ ຕົ້ມຢາກ ກິນນຳເລີຍ ມາ. ເອີຍ. ຢູ່ນຳພໍ່ຈົ່ມຢາກຫຍັງໄດ້ກິນເບິດ ພໍ່ແມ່ພີ່ນ້ອງເອີຍ. ຈະຫາເງິນ ແຕ່ວ່າບໍ່ຟັງຄວາມ. ຢ່າປາກ ແທ້ເນາະ ຄົນແທ້ ຄົນແທ້ ເປັນໜ້າໄປເບິ່ງກ້ອງດູ ໃຊ່ປະ? ໃຊ່ ນ້ອງ ພີ່ນ້ອງ ພີ່ນ້ອງ 500 ບາດຄາບໜຶ່ງ ກິນນ້ອງນ້ອຍ. ເອົາໄວ້ຜູກມັນໃຫ້ ກົກມັນໃຫ້ ໃຫ້ມັນເປັນອາກ. ເອົານະ ຊື້ນຳໝູ່ ມີກົບບໍ່? ເອີຍ ຍຸງ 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 ພໍ່ແມ່ພີ່ນ້ອງ. ໃຫ້ມັນອັລປາກ້າເດ້. ຮະ? ໃຫ້ມັນອັລປາກ້າ. ກິນ ເປີດປີໜ້າພຸ້ນ. ຂອບໃຈ. ແຊບພໍແລ້ວ. ກິນເດີ. ເພື່ອນກັບໄປລ້າງ. ມານ້ອຍ. ນີ້ກິນ. ໂອ້ຍ ໂອ້ຍ ກິນບໍ່ເບິດນະ. ກິນ ກິນ ເພິ່ນວ່າກິນບໍ່ເບິດ. ກິນແລ້ວເຂົ້າຈຸກທ້ອງເອົາ. ໄປລ້າງມືກ່ອນ. ຈຶບ ຄາບນີ້ບໍ່ໄດ້ຫຍັງ 500 ບາດ. ໄດ້ຍິນລູກຈົ່ມຊື່ໄດ໋ນີ້ ພໍ່ແມ່ພີ່ນ້ອງ. ມັນເຖົ້າພຸ້ນເນາະ ມັນຕັກນ້ຳໃສ່ປາກ ບໍ່ຕ່າງຫຍັງກັບນ້ອງກ້ອຍ. ນ້ອງກ້ອຍເອົາຕົ້ມລູກໄປບຸນ ພໍ່ກໍໃຫ້ໄປແລ້ວ. ເວົ້າເປັນພໍ່ຄືໝານີ້. ກໍຕອນນີ້ສິ້ນສຸດບໍ່ແມ່ນລູກແລ້ວ. ແລ້ວກໍລ້ຽງແພະກໍຕິດຕັ້ງແລ້ວເດີ. ຕິດຕັ້ງວ່ານ້ອງໜ້ອຍກັບນ້ອງນາງ. ກິນລູກກິນ. ຄາໃສ່ກະໂຕໄປລະ. ແຊບບໍ່? ຂອງເພິ່ນຢາກ ພີ່ນ້ອງ 500 ໃຫ້ເພິ່ນກິນແບບຈຸກໆ ແບບສະໃຈໄປເລີຍ. ຈຸກໆ ບໍ່ ສຽບມາເລີຍຊິບອກ. ອ່ະ ກິນນ້ອງເອີຍ ພໍ່ກິນຄຳສຸດທ້າຍແຫຼະ ອີ່ມ ພໍ່ແມ່ພີ່ນ້ອງເອີຍ. ສາມຄົນກິນເບິດລະເບິດ. ຈຸກໆໆ. ທີ່ອອກນີ້ບໍ່ໄດ້ຫຍັງ ໄດ້ໃຫ້ນ້ອງໜ້ອຍກັບນ້ອງນາງກິນແບບສະໃຈ. ເອົາຖົງຂະໜົມໄປນີ້ລູກ. ຮະ? ຂອງຂະໜົມແຕ່ມື້ວານນີ້ແຫຼະ. ແບບຈຸກໆ ແບບສະໃຈເລີຍ ພໍ່ແມ່ພີ່ນ້ອງ. ປຸກມາໂດຍ. ແຊບບໍ່? ມາ ມາ ມາ. ເຮ ເຮ ໂອ້ຍ ໝາກໍພໍໝາ ພໍ່ແມ່ພີ່ນ້ອງ ຍາດນ້ອງໜຸ່ຍນ້ອງນາງ. ເອີ ໂອ້ຍ ກິນອີກຄັ້ງໜຶ່ງນີ້ຫະ. ຢ່າມັນ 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 ມັນຢາກກໍຢ່າມັນ. ເຮົາເລືອກກິນໄດ້ນີ້ຫະ. ຄົນໄດ້ກິນກໍໝາໄດ້ກິນ ພໍ່ແມ່ພີ່ນ້ອງ. ເອົາ ກິນນ້ອງນ້ອຍ ເບິດລຽບຮ້ອຍ ພໍ່ແມ່ພີ່ນ້ອງ ຍັງໜ້ອຍໜຶ່ງ ລະວັງໝາຈ່ອງລົງເດີ. ເຮ ໂອ້ຍ ໃຫ້ກິນເຂົ້າ ວ່າຢາກກິນບັກຖົ່ວລຽນ. ເອີ ໝາກໍພໍໝາ ພໍ່ແມ່ພີ່ນ້ອງເອີຍ. ມັນຂົມ. 9 ນາທີ ກ້ຽງຕັບ ພໍ່ແມ່ພີ່ນ້ອງເອີຍ. ບໍ່ກິນບໍ່ເຂົ້ານີ້ ຂ້ອຍໄປເອົາໄກ່ເດີ. ແບບຈຸບໆ. ກິນນະ ກິນນະ. ໂອ້ ເນາະ ມັນດິບຢູ່ເນາະ ນີ້ມັນດິບຢູ່ ຈຸບໆ. ໄປເອົາຈອກມາ ໄປລ້າງມື. ພໍ່ແມ່ພີ່ນ້ອງເອີຍ ຄັນວ່າໃຜມາເປັນເມຍພໍ່ນ້ອງເອີງບັດນີ້ ພໍ່ນ້ອງເອີງຊິຮັກສາສຸດຊີວິດເລີຍ ເພາະວ່າຄົນຄິດຮອດ ຄິດຮອດ ຄິດຮອດຢູ່ຕອນນີ້ນະ ພໍ່ແມ່ພີ່ນ້ອງເອີຍ. ລ້າງນີ້ເດີ ຄົນຄິດຮອດອີ່ຫຼີຕອນນີ້ນະ ແພງ ແພງກວ່າລູກອີກ ພໍ່ແມ່ພີ່ນ້ອງເອີຍ ແພງສ່ຳກັນກັບລູກນີ້ ບໍ່ກວ່າລູກດອກ. ແໝ່ ອີ່ມແລ້ວ ອີ່ມໄວແຕ່ວ່າ ອີ່ມແລ້ວ ຊື້ກາເຟມາອີກ. ຮະ ອີ່ມແລ້ວ 500 ບາດພຸ້ນເດ້ນີ້. ປ້າ ຍຸງກິນຫົວໄປໝົດທາງໃດ ບັກຫຼ້າ ຫຍັບມາພີ້. ເດ້ ໄປນັ່ງນີ້ນະເດ້ ເດ້. ພໍ່ແພງເຈົ້າເດີ ແພງແຮງໄດ໋ກັບນ້ອງນີ້ ແພງສ່ຳແກ້ວຕາດວງໃຈ. ຄົນຄິດຮອດຄືກັນ ແພງ ແພງອີ່ຫຼີເນາະ. ໃຫ້ມັນເບິດຖົງ ເບິດຖົງ. ນ້ຳເບິດ ອີ່ມບໍ່? ເອົາແມ່ມາແນ່ ບອກ ເອົາແມ່ມາແນ່ພໍ່. ຖ້າວ່າເປັນເມຍພໍ່ນີ້ ພໍ່ຊິແພງ ແພງແຮງ ແລ້ວກໍແພງ ແພງ ໂອ້ຍ ນ້ອງນາງແຮງ. ຢ່າທາໃສ່ພໍ່ເດີ ຢ່າທາໃສ່ພໍ່ເດີ. ມາເດີທຸກຄົນ ທາງນີ້ຄິດຮອດເດີ ຄົນທາງນັ້ນເດີ ຄິດຮອດແຮງ. ລ້າງມືນະ ລ້າງມືນະ. ກິນບໍ່ເບິດຊ້ຳນີ້ ພໍ່ແມ່ພີ່ນ້ອງເອີຍ. ເຂົ້າກິນບໍ່ເບິດດອກ. ຮະ ຂໍຊ້ຳຊະ. ເປັດ ເປັດ ເປັດມັນກະນອນຢູ່. ເອົ້າ ເບິດລະ ບຸກເດີ ພໍ່ ເຮົາກໍບໍ່ໄດ້ມາ ເຮົາຊິລ້າງກິນກັບຜັກຈີ່. ເອີ ດຽວພໍ່ເດີ ຊື້ກາເຟມັນນະ ເຮົາຊິລ້າງກັບຜັກຈີ່. ແກງຕັບ ພໍ່ແມ່ພີ່ນ້ອງ ບາດ ເອົາລົງມາ ເອົາໄປໄວ້. ເອົາ ພໍ່ແມ່ພີ່ນ້ອງ ສ່ຳນີ້ແຫຼະ ຫາພໍໄດ້ແຕ່ລູກກິນ. ກາເຟມັນນະເດີ ຄາບໜຶ່ງ 500 ບາດ ຈະແພງບໍ່ແພງ ພໍ່ແມ່ພີ່ນ້ອງເອີຍ. ເອົາໄປໄວ້ໂຕນະ ໂຕນີ້ພໍ່ຊິເອົາໄປນຳ ພໍ່ຊິລັອກໄວ້ເດີ ຂ້ອຍໄປເອົາໄກ່ເດີ. ເດັດນີ້ບໍ່ ເພິ່ນນັດໄປເອົາໄກ່ ມາຮອດເຮືອນແລ້ວກໍແຕ່ງເຂົ້າແຕ່ງນ້ຳໃຫ້ລູກກິນປຸບປັບປຸບປັບ ແລ້ວກໍ ເດັດນີ້ບໍ່ ເອົາມາໃສ່ນີ້ເດ້ ໄວ້ ພໍ່ກໍບໍ່ໄດ້ຢູ່ລະ ບາງຄົນກໍວ່າ ເອີຍ ໄອ້ນ້ອຍ ໄປທຳງານ ມຶງໄມ່ຕ້ອງບຸກວຸ້ນ ບໍ່ບຸກວຸ້ນແບບໃດ ຍາມເມື່ອຍໆມານີ້ເນາະ ຄິດເຖິງຜູ້ນັ້ນນະ ມັນແຕ່ງເຂົ້າໃຫ້ເຮົາກິນ ກິນໜ້າເຮົາ ແລ້ວເວົ້າກັບເຮົາ ເວົ້າປອບໃຈເຮົາ ເວົ້າອ່ອນໂຍນກັບເຮົາ ແພງຄືແບບນີ້ແຫຼະ ມັນແພງລູກໂຕນີ້ ມັນແພງ ເອົາອີ່ຫົວແດງມາຢູ່ນຳກູນະ ມັນບອກ. ນີ້ເດ້ ມັນມາຢູ່ນຳແຫຼະ ມາເດີ ຄິດຮອດເດ້ ຄິດຮອດແຮງ. ບໍ່ມີຫຍັງແຫຼະກໍມາຕິ ຄິດຮອດເດ້ ຄົນທາງນັ້ນນະ. ເອົາໄປຖິ້ມບໍ່ ເອົາຜົວແລ້ວບໍ່? ມາເດີ ມາເດີ ຮັບເພື່ອນຂ້ອຍແດ່ ຄິດຮອດ ທັກມາແດ່. ຕັກເດີ ມາພໍ່ກ່ອນເດີ ໄປເປັນເມຍ ຄິດຮອດ ຂ້ອຍກໍຊິແພງສ່ຳກັນກັບລູກນີ້ແຫຼະ ມາຢູ່ນຳຂ້ອຍເດີ ຄິດຮອດເຈົ້າແຮງອີ່ຫຼີຕອນນີ້ນະ. ຮອດຕ້ອງເພື່ອນ ຄັນຢາກໃຫ້ໄປກໍເປີດບລັອກແດ່ຕິ ໃຫ້ໄດ້ຄຸຍນຳແດ່. ບໍ່ມີຫຍັງຊິເວົ້າ ພໍ່ແມ່ພີ່ນ້ອງເອີຍ ຫາໄດ້ຄາບໜຶ່ງ 500 ບາດ ມັນປະຢັດບໍ່ໄດ້ນີ້ແຫຼະ ລູກຢາກຫຍັງກໍໄດ້ກິນ ມື້ນັ້ນກໍຊື້ຊີ້ນ 150,000 ພໍ່ແມ່ພີ່ນ້ອງເອີຍ ໂລໜຶ່ງ ກິນກັບນ້ອງໜຸ່ຍນ້ອງນາງ ຍັງບໍ່ເບິດຊ້ຳ ອັນນະ ຍັງໃນຕູ້ຢູ່ ນີ້ກໍເປັດຕາຍ ເລີຍເອົາໄປໃຫ້ແມ່ຄຸນຄົວ ໄປກິນນຳເພິ່ນໜ້ອຍໜຶ່ງກໍລົງມາ. ເອົ້າ ຄລິບນີ້ກໍຊິກ່າວວ່າສະບາຍດີເດີພໍ່ແມ່ພີ່ນ້ອງ ບາຍບາຍ. ຝາກກົດໄລກົດແຊໃຫ້ນ້ອງໜຸ່ຍເດີ ນີ້ແຫຼະ ວ່າບັກຊົ່ວກວ່າຜົວໂຕ ດີກວ່າຜົວເພິ່ນ ເຮັດແນວໃດ? ອັນນີ້ກໍຊົ່ວກວ່າພໍ່ໂຕ ດີກວ່າລູກເພິ່ນ ຜົວເພິ່ນ ເຮັດແນວໃດ? ນີ້ແຫຼະ ເຮັດໃຫ້ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ຄາບໜຶ່ງ 500 ບາດ ຄາບໜຶ່ງ 150,000 ພໍ່ນ້ອງອຶ່ງກໍມີປັນຍາສ່ຳນີ້ແຫຼະ ລ້ຽງໄດ້ສ່ຳນີ້. ພໍ່ ເປັດເດ້ພໍ່ ເດ້ ໃນຄອກ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ ບາຍບາຍ. ຝາກກົດໄລກົດແຊນ້ອງໜຸ່ຍນ້ອງນາງແດ່ ບໍ່ແມ່ນນ້ອງກ້ອຍເດ້ ນ້ອງກ້ອຍນະ ບໍ່ຢາກຂາຍຂີ້ໜ້າ ກໍຕ້ອງຈຳເປັນເວົ້າ ສູບຢາ ບາຍບາຍ ສູບຢາ ຄືເຫັນແຫຼະ ມັນສູບລົງໃນຕິກຕອກ ມັນກໍຍັງສູບ ຂ້ອຍລະບໍ່ຢາກຊິເວົ້າ. ຕະກີ້ນະ ພໍແຫຼະ ເວົ້າຫຼາຍ ໂອ້ຍ ຢ່າໄປກ້າວກ່າຍເຂົາ. ບາຍບາຍພໍ່ແມ່ພີ່ນ້ອງ ໄປເອົາໄກ່ບາດນີ້ ຄ່ຳມືດແລ້ວ ເພິ່ນນັດໄປເອົາໄກ່ ບາຍບາຍ ບາຍບາຍ ບາຍ ບາຍ ນ້ອງໜຸ່ຍ ຢ່າເຮັດ ນ້ອງນາງ ບາຍບາຍ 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 ຄະແນນວ່າ ບາຍບາຍ ໄດ້ຈັກ 50,000 ຄົນດູຈັກ 50,000 ນີ້ ຊື້ ນ້ອງໜຸ່ຍຢາກຫຍັງກໍຊື້ໃຫ້ນ້ອງໜຸ່ຍກິນ ຈົນທ້ອງອ້ວນເລີຍ ດຽວນີ້ໄດ໋. ເອີ ອ້າວ ເກົ່າຢູ່ ຕີກໍຊື້ ຢູ່ກັບພໍ່ນີ້ ຢູ່ກັບພໍ່ນີ້ ປ້າ ຍຸງກິນໜ້າຜາກນະ ຢູ່ກັບພໍ່ນີ້ ໄດ້ກິນຫຍັງກໍໄດ້ກິນບໍ່? ຍັງບໍ່ໄດ້ຊື້ເຄື່ອງໃຫ້ເພິ່ນ ພໍ່ແມ່ພີ່ນ້ອງ ເພິ່ນຢາກໄດ້ເຄື່ອງນຸ່ງເດ້ ພໍ່ວ່າຊິຊື້ໃຫ້ຢູ່. ເອົ້າ ກາບວ່າສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ ປ້ອງປາຍເບິດສູ່ຜູ້ສູ່ຄົນ.